ມ່ເຖົ້ານອນຮັກຮ້ອງເປັນຫ່ວງ ເບິ່ງຂ້ອຍແດ່ ເຈົ້າຢູ່ໃສ ເພິ່ນວ່າ. ເພິ່ນບໍ່ໄດ້ນອນມາສາມມື້ສີ່ມື້ແລ້ວເນາະ ເພິ່ນກໍເລີຍວ່າຢາກໃຫ້ເຝົ້າເພິ່ນ ແຕ່ວ່າຫາກຄັນບໍ່ໄດ້ຍິນສຽງເຮົາແລ້ວເພິ່ນກໍຮ້ອງ ເຈົ້າຢູ່ໃສ ມາເບິ່ງຂ້ອຍແດ່ ວ່າຊັ້ນ. ແກ້ວກໍວ່າ ໂດຍ ຢູ່ນີ້ແຫຼະວ່າ. ມື້ນີ້ເຂົາເຈົ້າຊິເອົາອາຫານເສີມມາສົ່ງເນາະ ເປັນວິລາຊິນ ເປັນເບຕາ ເປັນຄໍລາພຽວ ເພາະວ່າແມ່ແກ້ວກິນເປັນປະຈຳ ແລ້ວກະຂາຍພ້ອມເນາະ ແລ້ວແມ່ແກ້ວກະກິນອີກ ອາຫານເສີມອີກໂຕໜຶ່ງ ໂຕນີ້ແມ່ນສະເພາະສ້າງເຊວເນາະ ເຊວໂຕໃດທີ່ວ່າມັນເສື່ອມແມ່ນມັນສ້າງຄືນເນາະ. ແມ່ແກ້ວກິນໝົດສອງກ່ອງລະ ກ່ອງນີ້ເປັນກ່ອງທີສາມເນາະ ເມັດມັນກະສີບົວໆຈັ່ງຊີ້ແຫຼະ ນຳເຂົ້າມາຈາກອາເມລິກາເນາະ. ແລ້ວກະມີຮໍໂມນຜູ້ຍິງກິນ ເສີມສ້າງຮໍໂມນຜູ້ຍິງເຮົາໃຫ້ສຸຂະພາບແຂງແຮງ ຕ້ານໂລກໄພໄດ້ເນາະ. ຜູ້ໃດເຊື່ອກໍເຊື່ອ ບໍ່ເຊື່ອກໍບໍ່ເປັນຫຍັງ. ສະບາຍດີ. ສະບາຍດີເນາະ ມື້ນີ້ດີໃຈນຳແມ່ແກ້ວເນາະ ແມ່ແກ້ວເພິ່ນສັ່ງໂປ ເພິ່ນຈະສະໝັກເອເຄັນດູເນາະ. ດຽວນີ້ບໍລິສັດມີແບບອັນນ່າ ໃຫ້ນັກທຸລະກິດໄດ້ສະໝັກເອເຄັນດູແລ້ວ 5 ເດືອນລະ. ແມ່ແກ້ວກໍກິນພວກຄໍລາພຽວ ວິລາຊິນ ເບຕາ ມາໄດ້ 2 ປີປາຍແລ້ວເນາະ. ເຊື່ອໝັ້ນສິນຄ້າໂຕນີ້ ກິນແລ້ວກໍເຮັດໃຫ້ເຮົາແຂງແຮງເນາະ ຜິວພັນດີ ເສີມສ້າງເສັ້ນເອັນຂໍ້ຕໍ່ ຄືວິລາຊິນເນາະ ເບຕາກະເມັດເລືອດເຮົາຈາງ ແລ້ວມັນກະເສີມເມັດເລືອດເຮົາໃຫ້ມັນດີຂຶ້ນ. ຄໍລາພຽວລະແມ່ນອັນນ່າ ຂັບໄລ່ສານພິດໃນເສັ້ນເລືອດອອກເນາະ. ໂດຍອັນນີ້ກະແລ້ວແຕ່ຄວາມເຊື່ອຂອງບຸກຄົນເນາະ ແມ່ແກ້ວກິນເຫັນຜົນກະເລີຍກິນມາຕະຫຼອດ. ກິນແລ້ວກະແມ່ແກ້ວແບ່ງຂາຍພ້ອມເນາະ ໃນລາຄາສະມາຊິກທີ່ແມ່ແກ້ວຊື້ ເພາະວ່າເອົາແຕ່ຄະແນນເນາະ ກຳໄລບໍ່ມີ. ໂດຍຜູ້ໃດຢາກໄດ້ກະທັກຫາແມ່ແກ້ວເດີ ແມ່ແກ້ວກິນແບ່ງຂາຍອີກ.